ເມືອງສັງທອງ ໄດ້ມີການຈັດກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການສ້າງຕັ້ງຕາແສງໃຫ້ແກ່ຈຸບ້ານທີ 3 ເຊິ່ງມີຈຳນວນແປດບ້ານ ເພື່ອເປັນການກະກຽມໃຫ້ແກ່ການສ້າງຕັ້ງຕາແສງ ຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປັບປຸງປີ 2025. ໃນວັນທີ 24 ຕຸລາ 2025 ຢູ່ທີ່ວັດບ້ານເພຍລາດ ເມືອງສັງທອງ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມເຜີຍແຜ່ບັນດານິຕິກຳກ່ຽວກັບການສ້າງຕາແສງຢູ່ເມືອງສັງທອງ ໃຫ້ແກ່ຈຸບ້ານທີ 3 ໃນຈຳນວນແປດບ້ານ ພາຍໃຕ້ການເປັນປະທານຂອງທ່ານ ຄຳສວຍ ອຸ່ນດາລາ ຄະນະພັກນະຄອນຫຼວງວຽງຈັນ ເລຂາຄະນະບໍລິຫານງານພັກເມືອງສັງທອງ. ໃນນັ້ນມີບັນດາຮອງເລຂາ, ຮອງປະທານຄະນະກຳມະການອົງການປົກຄອງເມືອງ, ຄະນະປະຈຳພັກ, ຄະນະຮັບຜິດຊອບການສ້າງຕັ້ງຕາແສງຂັ້ນເມືອງ, ພ້ອມດ້ວຍເລຂາພັກບ້ານ, ນາຍບ້ານ ແລະ ພໍ່ແມ່ປະຊາຊົນຈຳນວນແປດບ້ານເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານ ວັນນາ ວົງເລີດມະນີ ນາຍບ້ານເພຍລາດ ໄດ້ລາຍງານສະພາບລວມຂອງບ້ານເພຍລາດ ຊຶ່ງເປັນບ້ານທີ່ຕັ້ງຢູ່ເທດສະບານເມືອງສັງທອງ, ມີ 469 ຄອບຄົວ, ມີພົນລະເມືອງທັງໝົດ 2,377 ຄົນ, ປະຊາຊົນມີຄວາມດຸໝັ່ນໃນການອອກແຮງງານ, ປະກອບອາຊີບປູກຝັງລ້ຽງສັດເປັນອາຊີບຕົ້ນຕໍ ກວມເອົາ 80 ສ່ວນຮ້ອຍ, ການຄ້າຂາຍ ແລະ ການບໍລິການອື່ນໆເປັນອາຊີບສຳຮອງ ກວມເອົາ 20 ສ່ວນຮ້ອຍ, ໄດ້ນຳເອົາແນວທາງນະໂຍບາຍ, ມະຕິຄຳສັ່ງ, ລະບຽບກົດໝາຍຂອງລັດ ແລະ ມະຕິຄຳສັ່ງແຈ້ງການຕ່າງໆ ລົງມາເຜີຍແຜ່ເຊື່ອມຊຶມໃຫ້ສະມາຊິກພັກ ຕະຫຼອດຮອດພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຮູ້ເຂົ້າໃຈ. ນອກຈາກນັ້ນ, ຍັງໄດ້ເອົາໃຈໃສ່ປຸກລະດົມບຸກຄົນ, ນິຕິບຸກຄົນ, ລະດົມທຶນຮອນພັດທະນາພື້ນຖານໂຄງລ່າງ, ໂດຍສະເພາະແມ່ນສ້ອມແປງເສັ້ນທາງຮ່ອມທີ່ເປ່ເພ ເຂົ້າຫາຊຸມຊົນໄດ້ທັງໝົດສາມເສັ້ນ, ເຂົ້າຫາເຂດການຜະລິດໄດ້ສີ່ເສັ້ນ. ຜົນເດັ່ນກວ່າໝູ່ແມ່ນການກໍ່ສ້າງທາງເບຕົງເຂົ້າຫາວັງສະຫງວນ, ເຊິ່ງມີຄວາມຍາວປະມານ 120 ແມັດ ແລະ ທາງເບຕົງເສີມເຫຼັກມີຄວາມຍາວ 230 ແມັດ. ນອກນັ້ນ, ໄດ້ຮັບຟັງການເຜີຍແຜ່ເອກະສານກ່ຽວກັບການສ້າງຕັ້ງຕາແສງຈຳນວນສາມສະບັບຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງ, ເຊິ່ງມີທັງໝົດແປດພາກ, 81 ມາດຕາ, ຄຳແນະນຳກ່ຽວກັບການສ້າງຕັ້ງຕາແສງ ລົງວັນທີ 17 ຕຸລາ 2025 ແລະ ແຈ້ງການທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 04/ຫສພ ລົງວັນທີ 6 ມັງກອນ 2025. ກົດໝາຍສະບັບນີ້ກຳນົດຫຼັກການ ແລະ ລະບຽບການກ່ຽວກັບການຈັດຕັ້ງ ແລະ ລະບອບແບບແຜນວິທີເຮັດວຽກຂອງອົງການປົກຄອງທ້ອງຖິ່ນ ໃຫ້ມີຄວາມໜັກແໜ້ນ, ເຂັ້ມແຂງ, ໂປ່ງໃສ ແລະ ເປັນລະບົບ, ແນໃສ່ຮັບປະກັນການປະຕິບັດລັດຖະທຳມະນູນກົດໝາຍ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານຕ່າງປະເທດ, ຕາມການແບ່ງຂັ້ນຄຸ້ມຄອງ, ປົກປ້ອງຜົນປະໂຫຍດຂອງລັດ, ສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນ, ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງ, ເຂັ້ມແຂງ ແລະ ສັງຄົມສາມັກຄີປອງດອງ, ປະຊາທິປະໄຕ, ຍຸຕິທຳ ແລະ ສີວິໄລ. ກອງປະຊຸມຄັ້ງນີ້ເພື່ອຜັນຂະຫຍາຍເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ກ່ຽວກັບຕາແສງ ແລະ ຄະນະກຳມະການປົກຄອງຕາແສງໃຫ້ລະອຽດ, ຈະແຈ້ງ, ແນໃສ່ເຮັດໃຫ້ມີຄວາມເຂົ້າໃຈເປັນເອກະພາບໃນການຈັດຕັ້ງປະຕິບັດໃນຂອບເຂດທົ່ວປະເທດ, ເພື່ອເປັນບ່ອນອີງໃຫ້ແກ່ກະຊວງ, ອົງການສູນກາງທີ່ກ່ຽວຂ້ອງ, ຄົ້ນຄວ້າ, ອອກນິຕິກຳກ່ຽວກັບການແບ່ງຂັ້ນຄຸ້ມຄອງຂອງຂະແໜງການຕົນຢູ່ຕາແສງ, ເພື່ອເປັນບ່ອນອີງໃຫ້ແກ່ການປົກຄອງທ້ອງຖິ່ນ, ດຳເນີນການຄົ້ນຄວ້າ, ກະກຽມ, ສ້າງຕັ້ງຕາແສງຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ແລະ ນິຕິກຳອື່ນໆທີ່ກ່ຽວຂ້ອງ.